ະນາຄານການຄ້າຕ່າງປະເທດລາວມະຫາຊົນ ແຂວງຜົ້ງສາລີ ສະຫຼອງວັນສ້າງຕັ້ງຄົບຮອບ 15 ປີ. ພິທີສະເຫຼີມສະຫຼອງວັນສ້າງຕັ້ງທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ ຄົບຮອບ 15 ປີ ວັນທີ 21 ຕຸລາ 2010 ຫາ 21 ຕຸລາ 2025 ໄດ້ຈັດຂຶ້ນໃນຕອນແລງວັນທີ 25 ຕຸລາ 2025 ນີ້ ທີ່ໂຮງແຮມມິດຕະພາບ 3. ເຂົ້າຮ່ວມມີທ່ານ ສັນຕິ ໄກຍະສານ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີທ່ານ ສົມຫວັງ ສຸວັນນະຄຳ ຫົວໜ້າທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຈາກສຳນັກງານໃຫຍ່, ພະແນກການ, ອົງການສາຂາໃກ້ຄຽງ, ບໍລິສັດ, ລັດວິສາຫະກິດ, ລູກຄ້າ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ສົມຫວັງ ສຸວັນນະຄຳ ຫົວໜ້າທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ ໄດ້ລາຍງານວ່າ ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 21 ຕຸລາ 2010. ນັບແຕ່ໄດ້ຮັບການສ້າງຕັ້ງຂຶ້ນ, ສາຂາແມ່ນໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ວຽກງານຕ່າງໆ ທີ່ໄດ້ຮັບການມອບໝາຍ ເປັນຕົ້ນແມ່ນ ການປະຕິບັດແຜນດຳເນີນທຸລະກິດຂອງຕົນໃນແຕ່ລະປີ. ປັດຈຸບັນ ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຜົ້ງສາລີ ມີພະນັກງານທັງໝົດ 40 ຄົນ, ຍິງ 16 ຄົນ, ມີຫ້າຂະແໜງ, ສອງໜ່ວຍງານ ແລະ ມີໜ່ວຍບໍລິການທີ່ຂຶ້ນກັບສາມໜ່ວຍບໍລິການ ຄື ໜ່ວຍບໍລິການເມືອງບຸນໃຕ້, ໜ່ວຍບໍລິການເມືອງຂວາ ແລະ ໜ່ວຍບໍລິການພູຟ້າເມືອງຜົ້ງສາລີ, ເພື່ອໃຫ້ບໍລິການເຂົ້າເຖິງປະຊາຊົນໄດ້ຫຼາຍທີ່ສຸດ. ຕະຫຼອດໄລຍະ 15 ປີຜ່ານມາ ໄດ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ໄດ້ປະກອບສ່ວນສຳຄັນໃນການຊຸກຍູ້ການຄ້າ, ການລົງທຶນ ແລະ ການສ້າງວຽກເຮັດງານທຳ ເພື່ອພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ. ເຊິ່ງຍອດເງິນຝາກ 999 ຕື້ກວ່າກີບ, ຍອດສິນເຊື່ອ 104 ຕື້ກວ່າກີບ, ກຳໄລ 10 ຕື້ກວ່າກີບ, ໃຫ້ການບໍລິການທີ່ທັນສະໄໝ ແລະ ທົ່ວເຖິງ, ໂດຍໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການບໍລິການ, ໂດຍສະເພາະແມ່ນການຂະຫຍາຍຜະລິດຕະພັນທາງອີເລັກໂທຣນິກ. ມາຮອດປັດຈຸບັນ ມີຍອດບັນຊີທັງໝົດ 55,000 ກວ່າບັນຊີ, ບັດ ATM 56,259 ບັດ, ບັດເຄຣດິດ ແອນ ເດບິດຄາດ ຈຳນວນ 427 ບັດ, BCL One 35,057 ຢູເຊີ, iBank 355 ຢູເຊີ, SMS Banking 1,570 ຢູເຊີ, QR Code ບັນເຟ 3,601 ຮ້ານ, ເຄື່ອງຮູດບັດ LDC 26 ເຄື່ອງ, ຕູ້ ATM 11 ໜ່ວຍ ແລະ ຕູ້ຝາກເງິນ CRM ສາມາດຝາກ ແລະ ຖອນໄດ້ໜຶ່ງໜ່ວຍ ທີ່ໄດ້ຕິດຕັ້ງກະຈາຍຢູ່ຫ້າເມືອງ ເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນໃຫ້ທົ່ວເຖິງ. ພ້ອມນີ້ກໍໄດ້ມີການປະສານສົມທົບທະນາຄານການຄ້າຕ່າງປະເທດລາວ ສຳນັກງານໃຫຍ່ ແລະ ອົງການປົກຄອງທ້ອງຖິ່ນ ໃຫ້ການຊ່ວຍເຫຼືອສັງຄົມ, ການສຶກສາພື້ນຖານໂຄງລ່າງ, ຊ່ວຍເຫຼືອຜູ້ປະສົບໄພພິບັດ ແລະ ພັນທະຕໍ່ລັດໃນແຕ່ລະໄລຍະ.